ເລາະຊົມບັນຍາກາດເນາະ ຂີ່ລົດເລາະຊົມບັນຍາກາດສວນທຸລຽນ ນີ້ເນາະ. ສວນທຸລຽນ ແຕ່ວ່າເຂົາເຮັດມີບ່ອນໃຫ້ຄົນມາທ່ຽວຫຼິ້ນເນາະ ຄືມີເຮືອໃຫ້ຂຶ້ນຫຼິ້ນ ແລ້ວກະມີເປັດ ເປັດ ມີເປັດໃຫ້ຂຶ້ນເນາະ. ດຽວເຮົາຊິພາທຸກຄົນຂຶ້ນເລາະອ້ອມສວນເລີຍເນາະ. ເລາະຊົມບັນຍາກາດຍາມເຊົ້າ. ສວນເນາະ ເຂົາປູກເປັນແຖວເລີຍເນາະ ປູກເປັນລະບົບລະບຽບ. ນີ້ເນາະ ສວນ 150 ໄຮ່. ທາງເຂົ້າສວນປູກຄອນກຣີດນະ. ນົກໜູເນາະ ມີແຕ່ນົກ ນົກຫຼາຍ. ກາງເວັນມາຮ້ອງກະທຶນຢູ່ນົກ ມັນຢູ່ໃນປ່າເນາະ ສັດປ່າຢ່າງກະແຕ ເລັນອີ່ຫຍັງກະມີຫຼາຍ ມັນມາກິນໝາກໄມ້ໃນສວນ. ບັນຍາກາດຍາມເຊົ້າ. ປີນີ້ໜ້າຈະເອົາໝາກໄດ້ແລ້ວເນາະ ໜ້າຈະເອົາໝາກປີແລກແລ້ວປີນີ້ ເພາະວ່າຍັງບໍ່ທັນເອົາໝາກຈັກເທື່ອເນາະ ແຕ່ປູກມາ. ຍິນເຂົາວ່າຢູ່ວ່າປີນີ້ເຂົາຊິເອົາໝາກໝົດເນາະ. ປະມານນີ້ເນາະ ເພາະວ່າສວນນີ້ແປງນີ້ເຂົາຫາກະປູກ ແຕ່ວ່າແປງເຮົາກໍເຫັນກົກສູງໆນັ້ນ ຄືເຂົາປູກມາປະມານ 30 ປີແລ້ວເນາະ ແຕ່ລຸ້ນພໍ່ເຂົາພຸ້ນ ແລະ ອັນນີ້ຕໍ່ແປງມາໃຫ້ລຸ້ນລູກ ແລະ ລູກກໍປູກຕໍ່. ອັນນີ້ເຂົາປູກໃໝ່ ອັນນີ້ເຂົາປູກປະມານ 5-6 ປີເນາະ. ຫຼັງຈາກທີ່ເຮົາຂຶ້ນມາເມື່ອກີ້ເນາະ ດຽວເຮົາຂຶ້ນກັບໃຫ້ເບິ່ງ ຍ້ອນຊົມບັນຍາກາດກັບເນາະ. ເຂົາປູກເປັນແຖວງາມເລີຍນະ ບໍ່ຮູ້ວ່າໄລຍະຫ່າງມັນຊິປະມານຈັກແມັດເຂົາປູກເນາະ ໄລຍະຫ່າງເຂົາປູກປະມານ 5-6 ແມັດເນາະ ຕໍ່ຕົ້ນໜຶ່ງ. ມື້ນີ້ເຈົ້າຂອງເຂົາບໍ່ຢູ່ເນາະ ເລີຍມາຂຶ້ນລົດຖ່າຍຄລິບໃຫ້ທຸກຄົນໄດ້ເບິ່ງເນາະ. ເຂົາກຳລັງຊິເຮັດຮ້ານກາເຟເພີ່ມເນາະ ມາເຮັດງານສວນ ແຕ່ໄດ້ເຮັດງານກໍ່ສ້າງນຳເນາະ ເຮັດໄປໝົດຊຸຢ່າງ. ເຮົາຂຶ້ນມາຄອຍເບິ່ງທາງນີ້ເນາະ ຖ້າຢູ່ມຸມສູງມັນຊິເປັນແນວໃດ. ຈອດລົດ. ຖ່າຍຢູ່ມຸມສູງເບິ່ງເນາະ ນີ້. ບ່ອນທ່ອງທ່ຽວນີ້ຄືບ່ອນແບບໃຫ້ຄົນໄດ້ມາທ່ຽວເນາະ ກໍຄືມີຫຍັງ ມີເປັດໃຫ້ຂຶ້ນ. ໜອງເນາະ ເຂົາຈົກໜອງ ເພາະວ່າຍາມນີ້ເຂົາປິດເນາະ ຍາມຖົ່ວລຽນພຸ້ນ ເຂົາຈຶ່ງໄດ້ເປີດໃຫ້ຄົນມາທ່ຽວ ແລະວ່າທ່ຽວຊົມ ແລ້ວກໍຊື້ໝາກຖົ່ວລຽນພ້ອມເນາະ. ນີ້ເນາະ ຊິປະມານນີ້ເນາະ. ເພາະວ່າຂ້ອຍຊິໄດ້ຍ້າຍຈາກນີ້ໄປແລ້ວ ຂ້ອຍກໍເລີຍຮູ້ສຶກວ່າມັນໜ້າຈະເປັນຄວາມຊົງຈຳທີ່ດີ ກໍເລີຍມາຖ່າຍເປັນຄລິບໄວ້ເບິ່ງເນາະ ເວລາເຮົາເບິ່ງວ່າຕອນເຮົາມາເຮັດຢູ່ນີ້. ດຽວວັນທີ 2 ເນາະ ວັນທີ 2 ກໍຊິໄດ້ຍ້າຍແລ້ວ. ປະມານນີ້ເນາະ ວ່າຊິມາລັກສິດເອົາປາເຂົາ ກໍຢ້ານກ້ອງເຂົາຈັບໄດ້ເນາະ ຂີ້ຄ້ານຢາກຂໍ ບໍ່ຢາກຂໍ ຂໍເຂົາກໍໃຫ້ຕຶກຢູ່ ແຕ່ບໍ່ຢາກຂໍເນາະ. ປະມານນີ້ເນາະ ຂໍຈົບຄລິບໄວ້ສ່ຳນີ້ເນາະ.